ຂ້າພະເຈົ້າກະຊື່ທ້າວສົມໃຈ ແສງຄຳຢອງເນາະ ເຄົາລົບ ແລະ ນັບຖືເນາະ ບັນດາທ່ານ. ວັນທີ 22 ກຸມພາເນາະ ເປັນວັນເລືອກຜູ້ແທນເນາະ ແລ້ວກະຢາກໃຫ້ພໍ່ແມ່ປະຊາຊົນຫັ້ນ ຢູ່ໃນເຂດນັ້ນຫັ້ນ ແລ້ວກະມາປ່ອນສິດເລືອກຕັ້ງເນາະ ກະໃຫ້ພ້ອມພຽງກັນຫັ້ນແຫຼະເນາະ ມັກເບີໃດເອົາຕາມນັ້ນເນາະ. ໃນການເລືອກຜູ້ແທນຄັ້ງນີ້ເນາະ ຢາກໃຫ້ພໍ່ແມ່ປະຊາຊົນມາໃຊ້ສິດເລືອກເອົາຜູ້ແທນທີ່ມີຄວາມຮູ້ຄວາມສາມາດເນາະ ເລືອກເອົາຄົນດີໆ ຄົນເກັ່ງໆເນາະ ທີ່ມາຮັບໃຊ້ພໍ່ແມ່ປະຊາຊົນ. ອັນຂ້າພະເຈົ້າກະຢູ່ປັດຈຸບັນນີ້ເນາະ ກະຢູ່ບ້ານໜອງບົວທອງໃຕ້ ເມືອງສີໂຄດເນາະ ກະຢາກໃຫ້ຜູ້ແທນທີ່ວ່າມາຖືກເຂດເມືອງສີໂຄດເຮົານີ້ ກະຢາກໃຫ້ມາພັດທະນາເນາະ ແລ້ວກະໃຫ້ພໍ່ແມ່ປະຊາຊົນຢູ່ດີກິນດີເນາະ ແລ້ວກະຢາກໃຫ້ພັດທະນາເສັ້ນທາງ ອັນທີໜຶ່ງກະແມ່ນເສັ້ນທາງໃນຊອຍເນາະ ກຳລັງທຸລັງຢູ່ບາງຈຸດຫັ້ນນະ ບາງບ່ອນກະພັດທະນາແລ້ວ ໂຕທີ່ຈະພັດທະນາແລ້ວກະຢາກໃຫ້ພັດທະນາຕໍ່ໆໄປ ແລ້ວກະໃຫ້ພໍ່ແມ່ປະຊາຊົນເນາະ ພ້ອມພຽງກັນໄປປ່ອນບັດເລືອກຕັ້ງເນາະ ວັນທີ 22 ກຸມພານີ້ ຊິມາເຖິງນີ້ເນາະ. ເອົາ ຂອບໃຈ. ອ້າວ ຊິໄປໃສຫັ້ນນະເຖົ້າເອີຍ? ອ້າວ ກະຊິໄປປ່ອນບັດເລືອກຜູ້ແທນລະບໍ່ເຖົ້າ? ບອກລູກບອກຫຼານແດ່ເດີ. ໂອ້ ແນ່ນອນ ແນ່ນອນ. ສຽງດົນຕີມະໂຫ ລີ. ການນຳໃຊ້ສິດປ່ອນບັດໃຫ້ຖືກຕ້ອງຕາມລະບຽບການເລືອກຕັ້ງ ແມ່ນກຽດສັກສີຂອງຜູ້ມີສິດເລືອກຕັ້ງ. ຂອງຕົນ ຢ່ານອນຫຼັບທັບສິດຂອງຕົນ ຊາວລາວທຸກຄົນຈົ່ງໄປເລືອກ.